ຄວາມຍາວເທົ່າໃດ? ຄວາມຍາວ 20 ຄວາມຍາວ 20 ຄວາມກວ້າງ 10 10 ເນາະ. ອັນນີ້ລະກວ້າງເນາະ. ແມ່ນໆ ນີ້ກວ້າງ ນີ້ກວ້າງ ອັນນີ້ຍາວນີ້ ເຕະ ແລະ ຄືໄດ້ຍິນຂ່າວວ່າງົບຍັງບໍ່ພໍບໍ່? ໂດຍ. ອັນນີ້ຄືທາງອ້າຍລາວເນາະ ແມ່ນບໍ່? ໂດຍ. ທາງອ້າຍລາວນີ້ ໃນເລື່ອງງົບເພິ່ນນີ້ເທົ່າໃດເກາະ ນຳອ້າຍລາວ? 20,000. ນຳອ້າຍລາວນະ 20,000. ໂດຍ. ແຕ່ວ່າໃນເລື່ອງດິນນີ້ເທົ່າໃດ? 55,000 55,000 ເນາະ. 20,000 ບໍ່ພໍ 35,000. ບໍ່ພໍ 35,000. ໂດຍ. ຝັນຍັງມື້ຄືນນີ້? ບໍ່ໄດ້ຝັນ. ຖາມຍາມໃດກໍບໍ່ໄດ້ຝັນຊັ້ນແລ້ວເນາະ. ຄັນຖືກເລກນີ້ ດຽວບໍ່ຈິດທຸ່ມໃຫ້ນະເນາະ. ຄັນຖືກ 1,000 ກີບ ດຽວບໍ່ທຸ່ມເດ້. ຢູ່ໃກ້ໆກັນ ແຕ່ວ່າໃນຄວາມເປັນຈິງເນາະ ຫຼືວ່າໃນອະນາຄົດຕໍ່ໄປເນາະ ໂດຍ ທາງນ້ອງແຕເພິ່ນມີລູກມີເຕົ້າກັນເຂົ້າມາເນາະ ໂດຍ ເພິ່ນສ້າງຄອບສ້າງຄົວ ເພິ່ນເຮັດນັ້ນເຮັດນີ້ຂຶ້ນມາ ເຮົາກະຊິຢູ່ນຳກະເກງໃຈເນາະ. ແມ່ນຢູ່ ນ້ອງເຮົາແຕ່ຜົວ ນ້ອງເຮົາແຕ່ເມຍເຂົາເນາະ. ມັນກະຊິເປັນແບບນັ້ນພີ່ນ້ອງເອີຍ. ສຳລັບບໍ່ຈິດກໍວ່າ ໂອ້ ຜູ້ຫຼັກຜູ້ໃຫຍ່ເພິ່ນຕັ້ງຄິດອັນນ່າ ຄິດເຫັນນ້ອງໆອີ່ຫຼີເນາະ. ດີໃຈບໍ່ຊ່ຳນີ້? ດີໃຈ. ດີໃຈເນາະ. ໂດຍ. ເພິ່ນໄດ້ຮັບຂ່າວດີ ເພິ່ນດີໃຈເດ້. ເຄີຍຄິດຢູ່ບໍ່ນ້ອງວ່າຊິໄດ້ເປັນທີ່ຂອງຕົວເອງ? ບໍ່ເຄີຍເນາະ. 35,000 ເນາະ. ຍັງ 23,975,000 ພີ່ນ້ອງເອີຍເນາະ. 23,975,000. ໂອ້ 23 ລ້ານ. ນ້ອງໂອຍ ຍັງຫຼາຍເນາະ ຍັງຫຼາຍແທ້ຕິ ຍັງຫຼາຍແທ້ເລີຍ. ຍ່າງແນວໃດລະ? ເອີ ໂອ້ ຄືເວີຍ. ເອົາ ຍ່າງເຂົ້າໄປ. ບໍ່ຕ້ອງເດີ ຂໍອະນຸຍາດນຳ. ເອີ ຂໍອະນຸຍາດນຳບ່າວໂອດີເດີ ບ່າວໂອດີເອີຍ. ຮຶບ ໄປກ່ອນ ໄປກ່ອນ. ເອົາ ນັ່ງແນວໃດລະ? ຄືຢູ່ບໍ່ນີ້ ຮະ? ຄືຢູ່ບໍ່? ພໍດີບໍ່? ພໍດີບໍ່? ພໍດີ. ປາດ ພໍດີເລີຍເນາະ. ຮັບກໍບໍ່ໄດ້ຍາກເນາະ ມັນເນາະ. ເທົ່າໃດກັນແທ້? ພີ່ນ້ອງເອີຍ ຫຼັງຈາກວ່າກິນກັບເຂົ້າກັບນ້ຳຝີມືນ້ອງໂອ້ຍ ພີ່ນ້ອງເອີຍເນາະ. ອີ່ມແລ້ວບໍ່? ອີ່ມແລ້ວເນາະ. ເອີ ຍິ້ມເປີຍເປີຍເປີຍ ພີ່ນ້ອງເອີຍເນາະ. ເພິ່ນໄດ້ຮັບຂ່າວດີ ເພິ່ນໄດ້ຮັບຂອງຂວັນຊິ້ນໃຫຍ່ເນາະ ນ້ອງໂອ້ຍເນາະ. ມາ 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 ຄືໄດ້ຍິນຂ່າວວ່າແມ່ນທີ່ດິນແມ່ນບໍ່? ຮຽບຮ້ອຍແລ້ວແມ່ນບໍ່? ເພິ່ນແທກຮຽບຮ້ອຍແລ້ວ ແຕ່ເງິນນັ້ນລະພໍ. ບໍ່? ໂດຍ. ໂອ້ ເອົາໆ ພີ່ນ້ອງເດີເນາະ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ. ພົບພໍ້ກັບບໍ່ຈິດ ແລະກະນ້ອງໂອ້ຍຄືເກົ່າ. ອີ່ມແລ້ວບໍ່ນະ? ໂດຍ. ມື້ນີ້ກະດຽວຊິຂໍອະນຸຍາດບັດຄຳນຳ ພີ່ນ້ອງເອີຍເນາະ. ໄດ້ຍິນຂ່າວ ຫຼືວ່າເຫັນຄລິບນຳທາງຊ່ອງທີມງານ ເພິ່ນໄດ້ໂພສລົງໄປ ເອົາລົງໄປວ່າມີທີ່ມີທາງສຳລັບທາງນ້ອງໂອ້ຍນີ້ ມີຂ່າວດີເຂົ້າມາແລ້ວເນາະ ນ້ອງໂອ້ຍເນາະ. ກະຊິໃຫ້ນ້ອງໂອ້ຍເພິ່ນແນະນຳເພີ່ມເຕີມ. ໂຕນີ້ແມ່ນບໍ່ນ້ອງ? ແມ່ນ. ໂຕນີ້ຮອດໃສ? ຮອດພຸ້ນ. ໂດຍ. ແລ້ວກະໃສບັດນີ້? ວ່າຫັກເຂົ້າມາໃນຊິ ຮົ້ວຫັ້ນບໍ່ນ້ອງ? ຮົ້ວຕົວຕ່ຳເດ້ ຮົ້ວຕົວຕ່ຳ. ໂອ້ ແບບວ່າຄວາມກວ້າງນີ້ສ່ຳນີ້ແມ່ນບໍ່? ແມ່ນ 10 ແມັດ. ໂອ້ ໃສ່ຮອດໃສ່ລະ. ດຽວຄຸຍກັບທາງນ້ອງໂອ້ຍກ່ອນ. ນ້ອງໂອ້ຍເອີຍເນາະ ຄວາມຍາວເທົ່າໃດ? ຄວາມຍາວ 20. ຄວາມຍາວ 20 ຄວາມກວ້າງ 10. 10 ເນາະ. ອັນນີ້ລະກວ້າງເນາະ. ແມ່ນໆ ນີ້ກວ້າງ ນີ້ກວ້າງ ອັນນີ້ຍາວນີ້. ເອີ ເຕະ ແລະ ຄືໄດ້ຍິນຂ່າວວ່າງົບຍັງບໍ່ພໍບໍ່? ໂດຍ. ອັນນີ້ຄືທາງອ້າຍລາວເນາະ ແມ່ນບໍ່? ໂດຍ. ທາງອ້າຍລາວນີ້ ໃນເລື່ອງງົບເພິ່ນນີ້ເທົ່າໃດເກາະ ນຳອ້າຍລາວ? 20,000. ນຳອ້າຍລາວນະ 20,000. ໂດຍ. ແຕ່ວ່າໃນເລື່ອງດິນນີ້ເທົ່າໃດ? 55,000. 55,000 ເນາະ. 20,000. ບໍ່ພໍ 35,000. ບໍ່ພໍ 35,000. ໂດຍ. ຝັນຍັງມື້ຄືນນີ້? ບໍ່ໄດ້ຝັນ. ຖາມຍາມໃດກໍບໍ່ໄດ້ພັນຊັ້ນແລ້ວເນາະ. ຄັນຖືກເລກນີ້ດຽວບໍ່ຈິດທຸ່ມໃຫ້ນະເນາະ. ຄັນຖືກ 1000 ກີບບໍ່ທຸ່ມເດ້ ບໍ່ພໍເນາະ. ໂອ້ ສະແດງວ່າຍັງ 30,000 35,000 ຍັງ 35,000 ທີ່ວ່າຍັງບໍ່ພໍເນາະ. ແຕ່ວ່າໃນເລື່ອງທາງທີມງານເຮົາເອງກໍຍັງບໍ່ໄດ້ມີອັນນ່າ ອີ່ຫຍັງເພີ່ມຕື່ມ ມີແຕ່ທາງອ້າຍລາວເນາະ. ໄດ້ເລື່ອງໄດ້ພີ່ນ້ອງເອີຍເນາະ. ມາ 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 ໄປ ເຮົາໄປເລາະຍ່າງແຖວກາງໆພຸ້ນແຫຼະ. ໂອ້ ເປັນເຮືອນທີ່ຜູ້ບ່າວນະ ບໍ່ໄດ້ກັບພີ່ນ້ອງ ບໍ່ຈິດກໍວ່າ ໂອ້ ດີໃຈນຳນ້ອງໂອ້ຍນຳ ເພາະວ່າໃນຄວາມຄິດຂອງບໍ່ຈິດກໍຖືວ່າແມ່ນຢູ່ພີ່ນ້ອງເນາະ ແມ່ນຢູ່ດອກວ່າທາງນ້ອງເພິ່ນອັນນ່າ ຢູ່ໃກ້ໆກັນ ແຕ່ວ່າໃນຄວາມເປັນຈິງເນາະ ຫຼືວ່າໃນອະນາຄົດຕໍ່ໄປເນາະ ທາງນ້ອງແຕເພິ່ນມີລູກມີເຕົ້າກັນເຂົ້າມາເນາະ ເພິ່ນສ້າງຄອບສ້າງຄົວ ເພິ່ນເຮັດນັ້ນເຮັດນີ້ຂຶ້ນມາ ເຮົາກະຊິຢູ່ນຳກະເກງໆໃຈເນາະ. ແມ່ນຢູ່ນ້ອງເຮົາແຕ່ຜົວ ນ້ອງເຮົາແຕ່ເມຍເຂົາເນາະ. ມັນກະຊິເປັນແບບນັ້ນພີ່ນ້ອງເອີຍ. ສຳລັບບໍ່ຈິດກໍວ່າ ໂອ້ ຜູ້ຫຼັກຜູ້ໃຫຍ່ເພິ່ນຕັ້ງຄິດອັນນ່າ ຄິດເຫັນນ້ອງໆອີ່ຫຼີເນາະ. ຖືວ່າ 20 ແມັດເນາະ ຖືວ່າ 20 ແມັດຄູນ 10 ນີ້ ຖືວ່າກວ້າງເດ້ພີ່ນ້ອງເນາະ ກວ້າງຢູ່ສຳລັບທາງນ້ອງຢູ່ຄົນດຽວເນາະ. ຕໍ່ໄປໃນອະນາຄົດເຮົາຈະເຮັດເຮືອນເຮັດຊານ ໂອ້ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະບໍ່ຈິດເອງກະຂໍເນາະ ອັນນ່າ ເປັນອີກຊ່ອງທາງໜຶ່ງເດີນ້ອງເດີ ກະຍັງບໍ່ໄດ້ມີອັນນ່າ ງົບປະມານແບບວ່າສົມທົບທາງອ້າຍລາວດອກພີ່ນ້ອງເອີຍເນາະ ຫຼືວ່າງົບປະມານໃນການຕັ້ງໃນການສ້າງເນາະ ແຕ່ກະເປັນອີກໜຶ່ງຊ່ອງທາງທີ່ອັນນ່າ ມາອັບເດດທີ່ດິນດອນຕອນນີ້ເນາະພີ່ນ້ອງເນາະ. ດີໃຈບໍ່ຊ່ຳນີ້? ດີໃຈ ດີໃຈເນາະ. ໂດຍ ເພິ່ນໄດ້ຮັບຂ່າວດີ ເພິ່ນດີໃຈເດ້. ເຄີຍຄິດຢູ່ບໍ່ນ້ອງວ່າຊິໄດ້ເປັນທີ່ຂອງຕົວເອງ? ບໍ່ເຄີຍເນາະ. ເອົາມຸມກາງກໍໄດ້ ສາມີນະ. ບໍ່ເຄີຍ ຖືວ່ານອນເຮືອນນ້ອງກໍຄືແບບໃດແບບໜຶ່ງເນາະ. ບໍ່ຄືເຮືອນຕົວເອງວ່າຊັ້ນນະພີ່ນ້ອງ. ຢູ່ພຸ້ນນີ້ກໍແຕ່ຫຶງແລ້ວບໍ່? ແຕ່ຫຶງແລ້ວເນາະ. ຢາກໄປຢູ່ບ່ອນອື່ນຢູ່ ຫາກບໍ່ມີບ່ອນໄປວ່າຊັ້ນ. ເງິນບໍ່ພໍເນາະ ບໍ່ສາມາດມາປຸກກະຕ໊ອບໄດ້ອີກເດ້ນີ້. ເງິນພໍເລີຍ ບໍ່ກ້າເດ້ເນາະ ບໍ່ກ້າເອີຍ. ໃນຄວາມເປັນຈິງນີ້ ສົມມຸດວ່າເງິນພໍປຸບເນາະ ສົມມຸດເດີ ສົມມຸດວ່າເງິນພໍປຸບນີ້ ຊິມາປຸກກະຕ໊ອບຢູ່ ຫຼືວ່າຍັງຢູ່ພຸ້ນກ່ອນ? ຈັກແຫຼະ ອີງຕາມເນາະ ອີງຕາມ ເບິ່ງໄປເລື້ອຍໆ ເບິ່ງໄປເລື້ອຍໆ ເພື່ອຈະຫາເງິນສ້າງກະຕ໊ອບກໍບໍ່ແມ່ນງ່າຍເດ້ເນາະ. ໂດຍ ແລ້ວບໍ່ມີເງິນເລີຍບໍ່ກ້າເວົ້າຫຍັງເນາະ. ກໍຟັງໄປພີ່ນ້ອງເອີຍເນາະ. ກໍສຳລັບບໍ່ຈິດມາມື້ນີ້ກໍ ໂອ້ ດີໃຈ ດີໃຈນຳນ້ອງເພິ່ນທີ່ອັນນ່າ ມີທີ່ມີທາງ 50,000 55,000 ພີ່ນ້ອງເອີຍເນາະ. ພໍ 20,000 ຍັງອີກ 35,000 ເນາະ ຍັງອີກ 35,000. ເບິ່ງ ຄັນເປັນເງິນກີບບ້ານເຮົາເນາະ ເບິ່ງ ລອງໄລ່ເບິ່ງກ່ອນພີ່ນ້ອງເອີຍເນາະ. ເພາະວ່າມັນເປັນດິນຢູ່ບ້ານເດ້ພີ່ນ້ອງ ຍັງໂອເຄຢູ່ເດ້ ຊິວ່າມັນຍັງຊ່ຳນີ້ນະພີ່ນ້ອງເອີຍເນາະ. ບາງບ່ອນເປັນ ໂອ້ຍ ແພງເນາະ ຫຼັກແສນພີ່ນ້ອງເອີຍ ເຈັດແປດໝື່ນໄປແບບນີ້ນະ. ຄູນ 35,000 ເນາະ ຍັງ 23,975,000 ພີ່ນ້ອງເອີຍເນາະ 23,975,000. ໂອ້ 23 ລ້ານ ນ້ອງໂອຍ ຍັງຫຼາຍ ຍັງຫຼາຍແທ້ຕິ ຍັງຫຼາຍແທ້ເລີຍ. ໂອ້ ເນາະ ຖືວ່າຄືນ້ອງໂອຍນີ້ ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນຊ່ຳນີ້ກໍ ໂອ້ ດີໃຈເນາະ. ເພິ່ນຍັງຄິດນຳຢູ່ເດ້ນີ້ ກໍຖືວ່າໂອເຄຢູ່ ຖືວ່າ ໂອ້ ສາທຸນຳຫັ້ນນະພີ່ນ້ອງເອີຍ. ດິນ 20 ແມັດເນາະ ດິນ 20 ແມັດບວກກັບ 10 ແມັດນີ້ກໍ 10 ຄູນ 20 10 ຄູນ 20 ມັນກໍບໍ່ທຳມະດາເດ້. ເຮັດເຮືອນຢູ່ແຖວນີ້ ຈົ່ງໜ້າບ້ານໄວ້ເປັນເດີ່ນ ປາດໂທ້ ຄັກເດີ ຄັກໆໆ. ພາວະນາເດີເຮີ້ຍເນາະ ເລກເດັດນີ້ເດີ ສະດອກເນາະ ພາວະນາເລກເດັດນີ້ເດີ ວ່າຊັ້ນ. ໂອ້ ໂຕ ອັນນີ້ເທກຕັ້ງແຕ່ມື້ວານນີ້ບໍ່? ແມ່ນ. ອໍ ເທກມື້ວານນີ້ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມີແຕ່ວ່າສຳລັບທາງພໍ່ແມ່ພີ່ນ້ອງເນາະ FC ເນາະ ທາງບ່າວຈິດເນາະ ທີ່ກຳລັງຕິດຕາມຢູ່ ກະລອງເບິ່ງພີ່ນ້ອງເນາະ ລອງພິຈາລະນາລອງເບິ່ງ. ບ່າວຈິດເອງກະບໍ່ສາມາດທີ່ຈະຕັດສິນໃຈ ຫຼືວ່າຊີ້ແຈງແນະນຳເນາະ ໃຫ້ກັບ FC ໄດ້ອັນນ່າ ໄດ້ຄິດຕາມ ມີແຕ່ວ່າ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ແລ້ວກະໃຫ້ເພິ່ນພິຈາລະນາເບິ່ງເອງພີ່ນ້ອງເອີຍເນາະ. ກະອ້າຍນ້ອງກະຢູ່ໃກ້ໆກັນພີ່ນ້ອງເນາະ ອວຍໜ້າເຂົ້າຫາກັນເລີຍນີ້ເນາະ ເດີ່ນລາວພີ່ນ້ອງເອີຍເນາະ. ມັນຊິເປັນບ້ານເບິດແລ້ວ ແຖວນີ້ເພິ່ນຍັງບໍ່ແຖວນີ້? ຍັງເນາະ. ເພິ່ນວ່າເພິ່ນຊິເພິ່ນຂາຍເປັນລັອກເປັນລັອກນະ. ບໍ່ ເອົາບໍ່ ສາວແມ່ນາງສັກຕອນ ເອົາບໍ່ຈັກຕອນວະ? ຢາກໄດ້ຢູ່. ແພງຈຳນວນຂະໜາດ 10 ຄູນ 20 ນີ້ຍັງ 50,000 55,000 ເວົ້າຫຍອກລາວຊີ້ດອກພີ່ນ້ອງເອີຍ. ສາວແມ່ນາງມາຢູ່ບ້ານດົງງຽວບໍ່ເນາະ? ເອົາລະພີ່ນ້ອງເອີຍເນາະ ແພງ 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 ທີ່ເປັນທີ່ດອນໄປແບບນີ້ພີ່ນ້ອງເອີຍ. ມີແຕ່ຖືວ່າ ໂອ້ ຊຸດໆ ມື້ນີ້ອ້າຍລາວຍັງບໍ່ໄດ້ມາມື້ນີ້? ຍັງເນາະ. ໄປໄຖນາບໍ່ມື້ນະ? ເມື່ອຍບໍ່? ເຈັບເບິດ ແຕ່ກໍເລີຍໄປໂຕເດ້. ຂີ້ຄ້ານເຮົາລຸກເນາະ. ນີ້ອ້າຍນະຍັງເຈັບ ພໍດີ 8 ແລະ 9 ໂມງວ່າ. ບໍ່ຕິໄດ້ພີ່ນ້ອງເອີຍເນາະ ມັນມື້ແລກ ມື້ແລກແບບມັນປວດເບິດ ແຕ່ມື້ ແມ່ນ ບໍ່ຈິດນີ້ຈົນເຈັບມືນີ້ ຟັງເບິ່ງນີ້ ອີກຈັກອັນນ່າ ມື້ຈັກສອງນີ້ ຊິນແລ້ວບັດນີ້. ແມ່ນ ເລີ່ມຊິນ ມັນກະເລື່ອງໂຕເນາະ. ແມ່ນ ແຕ່ນີ້ຢູ່ ຄົນແບບຄົນນອນມ່ວນຢູ່ແລ້ວພີ່ນ້ອງ ແບບເວລາໄດ້ນອນຫຼັບນະ ຂີ້ງໍ້ຕື່ນແຕ່ເກົ່າຢູ່ແລ້ວ ບັດເຈີເຫດການແບບນີ້ໂລດ ສຸດໆ ຄືກັນ. ຢ່າດອກ ນ້ອງເພິ່ນກໍມີກຳລັງໃຈເດ້ມື້ນີ້. ຫາມັນຍັງຫຼາຍບໍ່ ນາເພິ່ນນະ? ແລ້ວເລີຍເດ້. ແລ້ວເບິດເລີຍເຫລອ? ເກັ່ງອີ່ຫຼີນີ້ເນາະ ມື້ດຽວນະ. ໃຫ້ນ້ອງໂອຍໄຖນາຊ່ອຍເນາະ. ເບິ່ງກ່ອນເນາະ ຢ້ານວ່າໝູ່ຄູ່ເພິ່ນມີການມີງານ ກະຄ່ອຍເຮັດໄປ ຕື່ນແຕ່ດຶກ ເຮົາກໍໄດ້. ບ່າວແຊນກໍ ສອງຕົວບໍ່? ບ່າວແຊນມາວ່າບໍ່ໄດ້ໄປໃສບໍ່ ມື້ອື່ນວ່າຊິເອົາມາໄຖນາຊ່ອຍ. ໂອ້ຍ ໄດ້ຢູ່ບໍ່ລະ? ໄປຕິ. ເອົາເບິ່ງ ຄະແນນວ່າບໍ່ໄດ້ໄປບ້ານເຂົາເນາະ. ບ້ານເຂົາໃສ? ບ້ານເຂົານາ. ນາໃຜ? ນາລາວນະ. ເຮັດບ້ານນະບໍ່? ມີແຕ່ວ່າມີຈັ່ງໃດກະຄຸຍເບິ່ງຫັ້ນແຫຼະ. ກະອັນນີ້ຄືເຮັດຕັ້ງແຕ່ໃດມາແລ້ວເນາະ? ປີກາຍນີ້ກະເຮັດແບບນີ້ບໍ່? ໃນເລື່ອງການໄຖນາ ຮັບຈຸງຮັບຈ້າງ ຫວ່ານເຂົ້າກໍເຄີຍຢູ່ບໍ່? ຫວ່ານເຂົ້າແບບວ່າບໍ່ເຄີຍເນາະ ມີແຕ່ໄຖແມ່ນບໍ່? ມີແຕ່ໄຖແລ້ວກໍຄາດ. ແຕ່ວ່າໄຖກັບຄາດນີ້ຮັບປະກັນເລີຍ ເຄີຍເນາະ. ນ້ອງເພິ່ນເປັນງານແລ້ວພີ່ນ້ອງເອີຍ ໃນເລື່ອງອັນນ່າ ລົດໄຖກັບໄຮ່ກັບນານີ້ເນາະ. ແລ້ວດຳນາເດ້ຫະ? ຄືດຽວດຳບໍ່ເປັນນະເນາະ. ເນາະ ພຸ້ນແຫຼະ ພຸ້ນແຫຼະ ດຽວເບິ່ງກ່ອນພີ່ນ້ອງເອີຍເນາະ. ກໍມີແຕ່ວ່າເຄຍກັນເບິ່ງເນາະ ຊິໄປທາງໃດເນາະ. ບ່າວແຊນເພິ່ນກໍຄືຊິໄປນາມື້ນີ້ເນາະ. ແມ່ນ ໄປນາມື້ນີ້ ເປີດເທິງບຸກມາເພິ່ນວ່າ ບ່າວແຊນມາຊ່ອຍໄຖນານີ້ນະ. ເພິ່ນກໍຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍເນາະ ຢາກເຮັດໃຫ້ມັນແລ້ວ ກະມັນຮອດຍາມໄຮ່ຍາມນາເດ້ລະ. ຟັງໄປພຸ້ນແຫຼະ ດຽວຈັ່ງວ່າກັນອີກເທື່ອພີ່ນ້ອງເອີຍ ໂຕນີ້ກໍໄດ້ ມີເລື່ອງໄຮ່ເລື່ອງນາກໍໄດ້ ຖືວ່າໂອເຄຢູ່ເນາະ. ມີແຕ່ວ່າພາວະນາເນາະ ຂໍໃຫ້ນ້ອງມີບຸນວາສະໜາເດີ ນົບມືເດີໄດ໋ພີ່ນ້ອງເອີຍ ທາງນີ້ເນາະ. ຂໍໃຫ້ນ້ອງມີບຸນວາສະໜາ ທີ່ດິນຕອນນີ້ງາມອີ່ຫຼີເນາະ ງາມອີ່ຫຼີ ເໝາະສົມເລີຍ ເໝາະສົມ ເໝາະສົມ ຖືວ່າສວຍງາມ ເພາະວ່າມັນບໍ່ໄດ້ເປັນປ່າເນາະ. ບໍ່ໄດ້ເປັນປ່າເດ້ ແມ່ນ ມັນເປັນດິນສູງນີ້ ສູງ ບໍ່ ຂໍອະນຸຍາດນຳພີ່ນ້ອງເນາະ. ແມ່ນ ສູງກວ່າເຮືອນນ້ອງແຕເນາະ ຂີ້ດິນນີ້ໄດ໋ພີ່ນ້ອງເອີຍເນາະ. ແມ່ນ ຂີ້ດິນມັນນ້ຳບໍ່ອັ່ງເນາະ ຖືວ່າໂອເຄຢູ່. ສ່ວນໂຕນີ້ເນາະ ສົມມຸດວ່ານ້ອງມີບຸນວາສະໜາ ດິນຕອນນີ້ເປັນດິນຂອງນ້ອງນີ້ ບໍ່ຟ້າວຈ້າງລົດເດີ. ຂຸດເອງເລີຍນີ້. ແມ່ນ. ຄິດຢູ່ວ່າ ແມ່ນ. ຕົວນີ້ບໍ່ກ້າເຮັດບໍ່ຕົວນີ້? ຮະ? ບໍ່ກ້າເຮັດຕົວນີ້ເນາະ. ມີແຕ່ນີ້ເດ້ ບໍ່ຈິດແນະນຳຢູ່ເດ້ ຊິມີວຽກຫຼາຍເຮັດຢູ່ພີ່ນ້ອງເອີຍເນາະ. ນີ້ຂຸດນີ້ ຂຸດຖົມຮ່ອງນີ້ນະ ເພື່ອໃຫ້ມັນພຽງກິນ. ມັນພຽງ. ກໍຄິດຢູ່ເດ້. ອົດໃຈລໍເລີຍຕິ. ເຮັດງາມໆເນາະ. ເຮັດງາມໆ. ມາ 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 ພີ່ນ້ອງເອີຍ ຫາບ່ອນນັ່ງກ່ອນ ເຮົາມານັ່ງນີ້ກໍໄດ້ໄປ ນັ່ງຄຸຍກັນກ່ອນບາດໜຶ່ງ. ຖືວ່ານ້ອງໂອ້ຍນີ້ ຖືວ່າໃນຄວາມດຸໝັ່ນຂອງເພິ່ນນີ້ທຳມະດາແລ້ວພີ່ນ້ອງເນາະ. ຄືນັ່ງອວຍຫຼັງໄປທາງນັ້ນກໍໄດ້. ເອີ ຊິໄດ້ ໄດ້ບໍ່ ໄດ້ບໍ່? ລະວັງຫັກເດີ. ຄວາມຝັນກໍເວົ້າຢູ່ນີ້ ຈະເອົາຕົວນີ້ໃຫ້ສາມີຍາຢູ່ນີ້. ຖືກເລກບໍ່? ຖືກເລກບໍ່? ຄືຢູ່ເນາະ. ຄືຢູ່. ຖືກເລກບໍ່? ຖືກເລກບໍ່ແລງນີ້ບໍ່ ສາວເອີຍເນາະ? ໄປບາຍກ່ອນນະ ບໍ່ຈິດ ຈະບາຍເດ້. ເອົາແລ້ວກ່ອນ. ເອົາ ມີແຕ່ວ່າຈັ່ງໃດກໍຕາມແຕ່ເດີນ້ອງເດີເນາະ. ຄືນ້ອງຮູ້ທີ່ຜ່ານມາຫັ້ນແຫຼະ ຕອນນີ້ປັດຈຸບັນນີ້ຜູ້ຫຼັກຜູ້ໃຫຍ່ເພິ່ນກຳລັງເບິ່ງຢູ່ເນາະ. ສິ່ງທີ່ສຳຄັນທີ່ສຸດຄືອ້າຍວ່າຫັ້ນແຫຼະ ຢ່າໃຫ້ FC ເພິ່ນຜິດຫວັງເນາະ ຜູ້ຫຼັກຜູ້ໃຫຍ່ເພິ່ນຜິດຫວັງ. ຄືເຮົາຕັ້ງໃຈເຮັດວຽກເຮັດງານຂອງເຮົາຫັ້ນແຫຼະ. ກະໃນເລື່ອງຄວາມເຮັດວຽກເຮັດງານເຮົາກໍຄືວ່ານີ້ປົກກະຕິເຮົາແຫຼະ. ຖາມວ່າດຸໝັ່ນ ໃຫ້ດຸໝັ່ນກວ່າເກົ່າ ມັນກໍທຳມະດາແຫຼະພີ່ນ້ອງເນາະ. ກໍຖືວ່າມີແຕ່ວ່າໃຫ້ເປັນຄົນດີຫັ້ນແຫຼະເດີນ້ອງເດີ. ຖ້າຫາກວ່າໜຶ່ງ ການກະທຳເຮົາເນາະ ມັນເປັນແນວນັ້ນແນວນີ້ມານະ ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງອອກນະ ເພິ່ນບໍ່ປຶ້ມມານະ ຢູ່ຍາກເດ້ເນາະ. ຄືນ້ອງຕອນນີ້ກະ ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຢູ່ ນ້ອງຄິດວ່າແນວໃດ? ເອົາ ຈາກມື້ນັ້ນກັບດຽວນີ້ອັນໃດດີ? ເອົາ ແຕ່ກີ້ແບບຜູ້ຫຼັກຜູ້ໃຫຍ່ເພິ່ນບໍ່ໄດ້ເຂົ້າມາຊົດຊ່ວຍເນາະ. ບັດນີ້ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນຳແດ່ ພັດວ່າໄຄໆແດ່ເນາະ. ແຕ່ກີ້ນ້ອງເພິ່ນກໍຊິອວຍໜ້າໄປທາງໃດ ກໍຈັກຊິເພິ່ງພາອາໄສໃຜເນາະ. ບໍ່ຂໍອະນຸຍາດນຳໃນເລື່ອງພໍ່ເພິ່ນກໍໄປສ້າງຄອບຄົວໃໝ່ແລ້ວເນາະ. ເຮົາຊິອວຍໜ້າໄປຫາພໍ່ກໍ ເຮົາກໍລະອາຍທາງຄອບຄົວເພິ່ນເນາະ. ອັນນີ້ກໍໃຫ້ນ້ອງຄິດແນວນີ້ນຳ. ເພາະສະນັ້ນຈັ່ງວ່າເຮັດເອົາແນວໃດມັນດີຫັ້ນແຫຼະນ້ອງເອີຍເນາະ. ບໍ່ຈິດກໍເວົ້າຫຼາຍເດ້ ແຕ່ວ່າກໍຢ່າລຳຄານເນາະ. ແນະນຳ ໃຜກໍຄົນບໍ່ເວົ້າ ຄົນບໍ່ເວົ້ານີ້ແບບເຮົາ ເຮົາກໍແບບບໍ່ຈັກຊິເວົ້າໄດ້. ບໍ່ກ້າເວົ້ານຳບໍ່? ແມ່ນ. ອັນນີ້ໄດ້ຢູ່ພີ່ນ້ອງ ທຳມະດາຢູ່. ກະສຳລັບບໍ່ຈິດວ່ານ້ອງເພິ່ນໂອເຄຢູ່ເນາະ ໃນເລື່ອງການເຮັດວຽກເຮັດງານເນາະ ໃນເລື່ອງຄວາມຢູ່ຄວາມກິນນີ້. ສົມມຸດເນາະ ສົມມຸດວ່າມາຢູ່ພີ້ປຶບນີ້ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ ເຮັດເອງໄດ້? ໄດ້ເນາະ. ເບິ່ງຈ້າພີ່ນ້ອງເນາະ ຖ້າມີໂອກາດບຸນວາສະໜາໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ດຽວຊິມາອັບເດດເພິ່ນຄັກໆເນາະ. ເພິ່ນເຮັດຕາມເພິ່ນເວົ້າໄດ້ບໍ່ລະ? ກິນກັບເຂົ້າສີມືນ້ອງໂອ້ຍພີ່ນ້ອງເອີຍເນາະ. ນ້ອງແກງນີ້ຜ່ານແລ້ວ ນ້ອງໂອ້ຍນີ້ກະຟັງເບິ່ງໄປເນາະ ຊິເປັນແນວໃດ. ຈັກຊິຮັບຊ່ວງຫຍັງກະລໍລຸ້ນລໍຊົມເບິ່ງ. ແຕ່ວ່າທາງອ້າຍລາວດຽວນີ້ ປັດຈຸບັນນີ້ນະ ມີແຕ່ 20,000 ເນາະ. ມີແຕ່ 20,000 ບາດ 55,000 ເນາະ 55,000 ບາດ ພີ່ນ້ອງເອີຍເນາະ. ຂອບໃຈ ລໍລຸ້ນລໍຊົມເບິ່ງ ເປັນກຳລັງໃຈໃຫ້ທາງນ້ອງໂອ້ຍນີ້ເດີພີ່ນ້ອງເດີເນາະ. ລາວກໍໄດ້ສຸດແຕ່ບຸກແຕ່ບືນໃນເລື່ອງທີມງານເນາະ ເພິ່ນຫາວຽກກະໄປເຮັດເດີນ້ອງເດີ. ຄັນເຮົາຢູ່ກະຢູ່ລະນະ. ເວົ້າບໍ່ຊ່າງ ໜຶ່ງເທື່ອໜຶ່ງທີນ້ອງໄປທາງອ້າຍລາວເນາະ ທາງອ້າຍລາວລາວຖ່າຍຄລິບເນາະ FC ເພິ່ນເຫັນເພິ່ນກໍໃຫ້ກຳລັງໃຈເຮົາ. ນ້ອງໄປທາງບ່າວແສນ FC ເພິ່ນເຫັນເພິ່ນກໍໃຫ້ກຳລັງໃຈນ້ອງ. ສຳຄັນທີ່ສຸດຄືກຳລັງໃຈນັ້ນແຫຼະນ້ອງເອີຍເນາະ. ເລື່ອງອື່ນຢ່າມັນ ມີແຕ່ກຳລັງໃຈແລະກໍຄວາມຮັກຄວາມແພງຫັ້ນແຫຼະ FC ເພິ່ນໃຫ້ເຮົາ. ຖືວ່າສ່ຳນີ້ກໍດີໃຈແລ້ວລະພີ່ນ້ອງເອີຍເນາະ. ເອົາ ໂອເຄ ສູ້ໆເດີນ້ອງເດີ. ໄປ ເຮົາໄປພັກຜ່ອນກ່ອນ ດຽວເບິ່ງຊ່າງເພິ່ນກ່ອນວ່າເຮັດໄປຮອດໃສພີ່ນ້ອງເນາະ. ຕອນນີ້ກໍເວລາບ່າຍໂມງພຸ້ນແຫຼະ ອີກຈັກໜ້ອຍເນາະ ຈັ່ງລົງໄປສະຫວັນເນາະ. 2 ໂມງປາຍກໍໄດ້. ໄປສະຫວັນຢູ່ ມີວຽກແດ່ພີ່ນ້ອງ. ໄປໆໆ ສະນ້ອງໄປ. ເອົາ ໂຊກໝານ ລ່ຳລວຍ ຂໍໃຫ້ອັນນ່າ ມີບຸນວາສະໜາ. ເອົາ ໂອເຄ ໂອເຄ ເອົາ ຜູ້ໃຫຍ່ເພິ່ນເບິ່ງຊິຢາກເວົ້າແນວໃດນຳເພິ່ນ. ຄິດເຫັນນ້ອງເອີຍແດ່ເດີ. ເຫັນນ້ອງເອີຍແດ່ເດີ ໃຫ້ສົ່ງ ສົ່ງ ເອົາ ເວົ້າບໍ່ເປັນ. ເອົາ ມີແຕ່ວ່າພິຈາລະນາເບິ່ງເພິ່ນນີ້ເດີ ພີ່ນ້ອງເດີເນາະ. ຫາກຢາກໄດ້ອີ່ຫຼີແມ່ນບໍ່ນ້ອງ? ໂດຍ ຢາກໄດ້ເນາະ. ອ້າຍກໍຊ່ອຍຫຍັງບໍ່ໄດ້ຫຼາຍເດີ ມີແຕ່ວ່າຊ່ອຍເປັນກຳລັງໃຈໃຫ້ ແລ້ວກໍຂໍໃຫ້ຄວາມຝັນນ້ອງເປັນຈິງເນາະ. ຂໍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາ ພີ່ນ້ອງເອີຍເນາະ. ລອງເບິ່ງເນາະວ່າຊິເປັນຈັ່ງໃດກໍໄດ້. ໄປ ໂອເຄນ້ອງ ເອົາ ສະບາຍດີ. ໄປ ໂອເຄ ພີ່ນ້ອງເອີຍ ກະຊິປະມານນີ້ແຫຼະ. ຖືວ່າທາງນ້ອງໆເພິ່ນເນາະ ມີຜູ້ຫຼັກຜູ້ໃຫຍ່ຄິດເຫັນນີ້ກໍຖືວ່າໂອເຄ ພີ່ນ້ອງເອີຍເນາະ. ເອີຍ ພີ່ນ້ອງເອີຍເນາະ. ຮະ ຫຍັງກໍ ແປັບໜຶ່ງ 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 ເຈົ້າຂອງເພິ່ນຊິເຫັນເດ້ນີ້. ໂອ້ ພີ່ ຊິຂຶ້ນໄປນັ່ງລົດເຈົ້າໄດ້ນີ້. ປົດລັອກແດ່. ໄຂເບິ່ງ ໄຂເບິ່ງ. ບໍ່ເປັນຫຍັງ. ມາ ສາວມີນາ ສາວມີນາ ຂ້ອຍຢາກໃຫ້ເມຍຂ້ອຍນັ່ງກ່ອນຫວາ. ມາພີ້ ຂ້າງນີ້. ບໍ່ເປັນຫຍັງ ບໍ່ເປັນຫຍັງ. ປໍ ເອົານະ ເຮີ້ຍ ເອົາ ຄືແທ້ນີ້. ດຽວຍ່າງມາໃໝ່ ຍ່າງມາໃໝ່ ຍ່າງມາໃໝ່. ຍ່າງມາໃໝ່ພຸ້ນ ຍ່າງມາໃໝ່. ເອົາ ຍ່າງແນວໃດລະ? ເອົາ ຄືເວີຍ. ເອົາ ຍ່າງເຂົ້າໄປ. ບໍ່ຕ້ອງເດີ ຂໍອະນຸຍາດນຳ. ຂໍອະນຸຍາດນຳບ່າວໂອດີເດີ ບ່າວໂອດີເອີຍ. ຮຶບ ໄປກ່ອນ ໄປກ່ອນ. ເອົາ ນັ່ງແນວໃດລະ? ຄືຢູ່ບໍ່ນີ້ ຮະ? ຄືຢູ່ບໍ່? ພໍດີບໍ່? ພໍດີບໍ່? ພໍດີ. ປາດ ພໍດີເລີຍເນາະ. ຂັບກໍບໍ່ໄດ້ຍາກເນາະ ມັນເນາະ. ເທົ່າໃດກັນແທ້ນີ້ເນາະ? ຈັກ ຖືກເລກ. ໂອ້ ພໍດີເນາະ ແບບ ໜຶ່ງຄືຖາມວ່າລົດນີ້ນ້ອຍເນາະ ນ້ອຍພໍດີງາມສຳລັບຜູ້ຍິງ. ແມ່ນ. ສຳລັບຜູ້ຍິງພໍດີນັ່ງຕະມຸຕະມິ ພີ່ນ້ອງເອີຍ. ທາງນີ້ກໍກວ້າງເນາະ ເປັນໜຶ່ງ ຫົກເລີຍລົດຂ້ອຍຕິ. ທຳມະດາ ບ່າວໂອດີເອີຍ ລົດຂ້ອຍຄືກັນຫັ້ນແຫຼະ. ເດີ ຄືບໍ່ ໃຊ້ເວລາຄືບໍ່? ໃຊ້ສະເບກມັນຢູ່ທາງໃດ ແບບເກົ່າ ແບບເກົ່າ ອັນດຽວກັນ. ອັນດຽວກັນບໍ່? ອັນດຽວກັນ ອັນດຽວກັນ. ອັນດຽວກັນ ແບບດຽວກັນ ເປັນລົດເກຍກະປຸກເດ້. ຄືຢູ່ບໍ່? ໂອ້ ໂອເຄ ໄດ້ເລື່ອງ ໄດ້ເລື່ອງ. ງາມ ງາມ ຫາຍໃຈບໍ່ໄດ້ຕິ. ເອົາ ອັນນີ້ຄືນັ່ງເບິ່ງກ່ອນ ພີ່ນ້ອງເອີຍເນາະ. ເຮັດໄດ້ຊິໄດ້ນີ້ບໍ່ຈິດ? ເຮັດກ່ອນອື່ນນະ ກ່ອນອື່ນເອົາຄັນນີ້ໃຫ້ແລ້ວກ່ອນ. FC ເພິ່ນຊິວ່າເອົາຄັນເກົ່າໃຫ້ລອດກ່ອນເດີ ສາວຈິດ ສາວມີນາ ບ່າວຈິດເອີຍ ວ່າຊັ້ນນະ. ແຕ່ວ່າກະ ເອົາ ຕັ້ງເປົ້າໄວ້ເນາະ ຜົວຄັນໜຶ່ງ ເມຍຄັນໜຶ່ງເດ້ຊະ. ສູ້ໆເດີ ສູ້ໆ ສູ້ ໆ ນອນຝັນເອົາເລກ. ນອນຝັນເອົາເລກ. ອໍ ພໍດີງາມເນາະ. ແມ່ນ ພໍດີຕະມຸຕະມິເດີພີ່ນ້ອງເນາະ ພໍດີງາມ. ສວຍເດ້ລະ ສວຍງາມ ສວຍງາມ. ປິດໃຫ້ແໜ້ນກ່ອນ. ໂອເຄ ຂອບໃຈ ຂອບໃຈນຳບ່າວໂອດີຫຼາຍໆ ໄດ້ນັ່ງແຫຼະ. ສວຍງາມ ສວຍງາມ ພໍດີງາມເລີຍລະ. ເອົາ ຄົນເຮົາຕ້ອງສູ້ຕໍ່ໄປ ພີ່ນ້ອງເອີຍເນາະ ແນວໃດກໍໄດ້. ນີ້ແຫຼະນີ້ ເອົາຄັນນີ້ໃຫ້ມັນລອດກ່ອນ FC ວ່າ ຈັ່ງໃດກໍບຸກບືນຢູ່ ພີ່ນ້ອງເນາະ ສູ້ໆຢູ່ ທາງບ່າວຈິດ ສາວມີນາກໍໄດ້ ຕັ້ງຈິດຕັ້ງໃຈຢູ່ເດີ ພີ່ນ້ອງເດີ ກຳລັງໃຈໃຫ້ບ່າວຈິດແດ່ກັບສາວມີນາເນາະ. ໂອເຄ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ.